ແບບນີ້ໃຊ້ ໜໍ່ໄມ້ອັນນີ້ຊິແກງໃສ່ຍອດບັກອຶກນີ້. ແມ່ນ. ຊື່ແນວໃດຫະ? ຊື່ແນວໃດເຈົ້າ? ຊື່ນາງແກດ. ນາງແກດ ກໍຄືແກດນີ້ນ້ອຍເດີທຸກຄົນເດີ ນາງນ້ອຍ ແຕ່ພາສາຊົນເຜົ່າເຮົາແກດ ໝອມແກດເນາະ ແບບນີ້ເນາະ. ໃສ່ອັນນີ້ ໂອ້ ແກງແລ້ວ ນ້ຳກໍບໍ່ໄດ້ໃສ່ຊ້ຳ ຊິນະເຈີ. ຕະເບິນກ່ອນບິນ ເບິນແຕ່ກະຍະເຊິງ ຜົວກໍຍັງບໍ່ໄດ້. ເອົາ ກາບທັກທາຍ ແລະກໍສະບາຍດີເບິດທຸກຄົນນະ ຂໍຍິນດີເຂົ້າສູ່ຊ່ອງບ່າວລຳເງິນວິຖີຊາວບ້ານ ເຊັ່ນເກົ່າເຊັ່ນເດີມທຸກຄົນເດີ. ຕອນນີ້ເຮົາກໍກຳລັງຢູ່ບ້ານນາລາຍ ບ້ານນາລາຍນີ້ຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດໄດ໋. ກໍຄືບ້ານນາລາຍນີ້ມີສອງພາກທຸກຄົນເອີຍ ມີພາກເຊເບື້ອງນັດ ແລ້ວກໍພາກເຊເບື້ອງນີ້ນະ. ກໍເຮົາກໍຊິພາທຸກຄົນມາເບິ່ງພາກເຊເບື້ອງນີ້ກ່ອນທຸກຄົນເອີຍ ວ່າວິຖີຊີວິດເພິ່ນຢູ່ກັນເປັນຈັ່ງໃດນະ. ເຮົາກໍຊິໄປຢ້ຽມຢາມຖາມຂ່າວ ກໍຊິໃຫ້ທຸກຄົນໄດ້ຮັບຊົມນຳກັນ ໄປ. ເອົາ ທຸກຄົນ ນີ້ ຖືວ່າບ້ານນີ້ກໍຈະເລີນນະ. ກໍຖືວ່າເຮືອນຊານລານແປ້ນນີ້ເລີ່ມໃຫຍ່ກັນແລ້ວວ່າຊະ ແລ້ວກໍຍັງມີອັນນ່າ ເຮືອນຊົງເກົ່າໆ ເປັນເຮືອນໄມ້ທຸກຄົນເອີຍ ແບບຫຼັງເກົ່ານະ ຫຼັງໃໝ່ນະ. ນີ້ຄືເຮືອນຫຼັງນີ້ກໍເປັນແບບເກົ່າດັ້ງເດີມນະ. ກໍຄືເຮົາກໍໄດ້ມາຫຼາຍເທື່ອແລ້ວທຸກຄົນເອີຍ ໄດ້ມາໃຫ້ທຸກຄົນໄດ້ຮັບຊົມວ່າຊະ ເບິ່ງວິຖີການເປັນຢູ່ຂອງບ້ານເພິ່ນວ່າຊະ ທຸກຄົນເອີຍ. ແຕ່ກ່ອນພຸ້ນ ຫຼັງສົງການເຮົາກໍໄດ້ມາແລ້ວ ແຕ່ຕອນນີ້ກໍເລີ່ມເຂົ້າສູ່ລະດູການປູກຝັງວ່າຊະ ກໍຄືເຮັດນາເຮັດໄຮ່ທຸກຄົນເອີຍ. ແຕ່ວ່າຊ່ວງນີ້ມັນແດດນະ ສ່ວນໜຶ່ງກໍຊາວບ້ານເພິ່ນກໍຢູ່ເຮືອນວ່າຊະ ສ່ວນໜຶ່ງກໍອອກນາ ແຕ່ວ່າເບິ່ງແລ້ວຊິອອກໄຮ່ອອກນາໄດ້ຫຼາຍກວ່າທຸກຄົນເອີຍ. ນີ້ເປັນບ້ານໄມ້ທາສີນະ ໃໝ່ໆລະທຸກຄົນເອີຍ. ດຽວເຮົາເຫັນຍາຍເພິ່ນ ເຮົາຊິຍ່າງໄປຖາມເພິ່ນ. ເຫັນແມ່ເຖົ້າເພິ່ນເຜົາເຮືອນແລ້ວເພິ່ນ. ສະບາຍດີແມ່ເຖົ້າ ໄປເຮັດຫຍັງຢູ່? ຢູ່ຊື່ໆ. ເຜົາເຮືອນບໍ່ເຈົ້າ? ຮະ? ເຜົາເຮືອນບໍ່? ເຫຼືອລູກຫຼານອອກນາໝົດ. ນອນນາ. ນອນນາ ເຈົ້າເລີຍເຝົ້າເຮືອນ. ໜຶ້ງເຂົ້າບໍ່ຕອນແລງມາ ຫຼືວ່າໄດ້ໜຶ້ງ? ບໍ່ ບໍ່ໄດ້ໜຶ້ງ ກິນເຂົ້າເຢັນ. ກິນເຂົ້າເຢັນ. ເອົ້າ ລູກຫານອນນາໝົດ. ເຈົ້າຢູ່ຜູ້ດຽວ? ບໍ່ ຫຼານກໍມາ. ຕອນແລງແລ້ວເຂົ້າມາ. ເນາະ ກິນເຂົ້າເຢັນ ບໍ່ໄດ້ໜຶ້ງບໍ່ເຂົ້າເຊົ້ານີ້? ຢູ່ຜູ້ດຽວເນາະ. ກິນເຂົ້າເຢັນໄປ. ອັນຕອນແລງໆແລ້ວຈັ່ງໜຶ້ງບໍ່? ໜຶ້ງ. ເຂົາອອກໄຮ່ອອກນາເນາະ. ໂອ້ ຍັງບໍ່ທັນໝົດລູກເອີຍ ຊ່ຳນີ້ກໍບໍ່ໄດ້ ຢາກກິນມັນໝົດ. ອໍ ແມ່ເຖົ້າອາຍຸຈັກປີແລ້ວ ແມ່ເຖົ້າ ເຈົ້າຈື່ໄດ້ບໍ່? ໂອ້ຍ ຕັ້ງແຕ່ສະຕາດໄດ້ລູກເອີຍ. ໂອ້ ແຕ່ຄາວກ່ອນໆພຸ້ນ. ຈົນຈື່ບໍ່ໄດ້ເນາະວ່າເກີດປີໃດເນາະ. ບໍ່ຈື່ ບໍ່ໄດ້ຈົດໄວ້. ຊ່ຳດຽວນີ້ໄປໝົດເລີຍໄດ໋. ຫູເຈົ້າກໍຍັງແຈ້ງຢູ່ເນາະ. ປາໂຕ ແຈ້ງ ຕາກໍຍັງດີຢູ່ບໍ່ ຍັງເຫັນຢູ່ບໍ່? ຍັງເຫັນ. ໂອ້ ແຄມມັນຍັງຫຍິບໄດ້ ບໍ່ໄດ້ຢູ່ໄດ້ ຫຍິບນີ້ຍັງ. ໂດຍ ເຈົ້າກໍຍັງຫຍິບໄດ້ຢູ່. ມີເຂັມມີຫຍັງເຄື່ອງແດ່. ຊົມເຊື່ອນີ້ຫຼານ. ໂດຍ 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 ໄດ້ອາຫານການກິນຫຍັງແຕ່ລະມື້ນີ້? ກິນບໍ່? ໂດຍ ປາ ໂດຍ ຫຼານ. ຫຼານຢູ່ນີ້. ໄດ້ປູໄດ້ປາ. ແລ້ວເພິ່ນໃຫ້ເນາະ. ໂອ້ ໂດຍ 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 ໃຫ້ຢູ່ດີມີແຮງເດີແມ່ເຖົ້າເດີ. ໂດຍ ໄປກ່ອນ. ເອົາ ເອົາ ໂດຍ ກະແບບນີ້ແຫຼະທຸກຄົນເອີຍ. ໂອ້ ອາຍຸເພິ່ນແຂງແຮງວ່າຊະ ອາຍຸຍືນນະທຸກຄົນເອີຍ. ກະຊ່ວງນີ້ງຽບເດ້ທຸກຄົນເອີຍ ງຽບວ່າຊະ. ຊາວບ້ານເພິ່ນກັບນີ້ແຫຼະ ນີ້ຜູ້ຢູ່ກໍຢູ່ ຜູ້ຢູ່. ວ້າ ໂຕເຮືອນຫຼັງນີ້ທຸກຄົນເອີຍ ເຮືອນທີ່ເພິ່ນເຊັກອອກເປັນແບບຫຼັງເກົ່ານະ ຕູ້ເຢັນ. ຈາໂຕ ຈາດອຍ ຈາດອຍກັບໂຕອາກາ. ເອີຍ ປາຫຍັງນີ້? ປາທູ. ເອົ້າ ບໍ່ໄດ້ບໍ່ປາຢູ່ເຊນີ້? ບໍ່ໄດ້. ລູກຊາຍບໍ່ຫະ? ໄດ້ລູກຈັກຄົນລະ? ເຈົ້າຫະ? ເບິ່ງກ່ອນຊິນະເຈີ. ເບິ່ງກ່ອນ. ນບິນ. ຕະເບິນກອນບິນ. ເບິນແຕ່ກະຍະເຊິ່ງ. ເອົາກະຍະ. ຜົວກໍຍັງບໍ່ໄດ້ນະ. ຂ້ອຍຄິດວ່າລູກລາວນີ້ບໍ່ແມ່ນ. ໃສ່ເຮືອນເຈົ້າໄດ້ຊະ? ນີ້. ເຮືອນຢູ່ນີ້. ບໍ່ໄດ້ອອກນາບໍ່ມື້ນີ້? ກິນປາທູເນາະ. ອໍ ຢ້ານວ່າໃສ່ໝ້ອງຢູ່ເຊ ບໍ່ໄດ້ໃສ່ເນາະ. ຊື່ແນວໃດຫະ? ຮະ? ຮະ? ຄານ. ຄານ. ອໍ ສາວຄານວ່າຊະ. ອາຍຸຈັກປີແລ້ວສາວຄານ? ບໍ່ຮູ້. ເຈົ້າຮູ້ພາສາລາວຢູ່ບໍ່? ດັງບໍ່ພາສາດຽວ? ຕະດັງ. ເປາະເມືອງເດ້ຊະ ເວລາເຈິງເຄິ່ງນີ້ ເວົ້າດຽວຫຼືເວົ້າບຣູ? ເວີຍ ເຈົ້າບໍ່ຈັກພາສາລາວເນາະ. ຕະດັງເລີຍ ພາສາດຽວນີ້ຕະດັງເລີຍ. ລາວບໍ່ຮູ້ພາສາລາວ. ອາຍຸ 10 ປີເຈົ້າ? ຕະດັງ. ຕະດັງເລີຍ. ໂຮງຮຽນໝູດບໍ່? ໂຮງຮຽນກໍຕະໝູດ ຕະເບິນໝູດ. ໂຮງຮຽນກໍບໍ່ໄດ້ເຂົ້າທຸກຄົນເອີຍ. ອັນນີ້ແກງປາທູເນາະ ຕົ້ມປາທູໃສ່ໝາກອຶວ່າຊະ. ຕະໂກະປາທູ ຕະເບິນເປາະສະໄດຈັ່ງໃດນີ້ເນາະ. ບໍ່ໄດ້ ເນຍກະຕະບໍ່? ໜ້າກະດຳທຸກຄົນເອີຍ. ອາຍຸປະມານຢູ່ 16 17 ເນາະ ປະມານ 17 ປີເນາະ ອາຍຸແມ່ເນາະ. ຕະດັງເລີຍ. ເບິນແຊມຊິນະ? ປໍລຳ. ປໍລຳ ສີ່ຄົນທຸກຄົນ ມີເອື້ອຍນ້ອງສີ່ຄົນ. ມັນໄມ່ເກີດກ່ອນກະມູນລາວ? ເກີດກ່ອນກັນ. ກ່ອນກັນ. ລາວເປັນລູກສາວກົກທຸກຄົນເອີຍ. ແມ່ຜົວໄປຈະລະເຍະ? ຕາຫຼວງ. ຕາຫຼວງ. ອໍ ພໍ່ແມ່ເຮັດໄມ້ທຸກຄົນເອີຍ. ອໍ ເດ້ ໄມ້ເອີດອີດແຊມ. ແຊມມາເຍະອັນນະ. ນ້ອງລາວໝົດທຸກຄົນເອີຍ. ກໍລະມືໄມ້ຄານເນາະ. ເດ້ ເຂົ້າໄປແມ່ເຄີຍເປາະຕາງານ ແຕ່ເຄີຍເປາະບໍ່? ບໍ່ເຄີຍໄປເຮັດງານທຸກຄົນເອີຍ. ເຕີຊຸນຍວງເຕີໄມ້ເນາະ ຄືເຕີ ຈະ ໄມ້ເຮີມຄືເຕີ ຕະດູນ ຕະເຮີມ. ຕະເຮີມ. ຄືເປາະເຕີບາເຈີເຈົ້າ. ຄືມາສອງເທື່ອແລ້ວທຸກຄົນເອີຍ ບໍ່ເຫັນລາວວ່າຊະ. ໄມ້ເປາະສະໄດເນາະ ຊ່ວງກີ້ເນາະ. ເອົາ ຈະດອຍຊະ ລາວກິນເຂົ້າທຸກຄົນເອີຍ. ອັນນີ້ຄືເຮືອນລາວ ໄມ້ເກີດແຊມອັນ. ເດ້ ເປັນນ້ອງຊາຍເດ້ ເພິ່ນເດ້ ເດ້ ຢູ່ເຮືອນ ໄຟຟ້າກໍມີເນາະຫຳເນາະ. ເດ້ ມີໄຟຟ້າໄດ້ເຮືອນຊານເພິ່ນ. ກັນຕໍ່ອັນໃດ ນີ້ ກັນອັນໃດ ອັນນີ້ຫະ ນີ້ແມ່ເຈົ້າໃນລາວອັນໃດ ອັນນີ້ລະເກີດກັນອັນໃດ ຄືປົງນະ ກັນງິ້ວ. ກັນງິ້ວ. ກົກງິ້ວ ອັນນັ້ນຫວານທຸກຄົນເອີຍ. ເປາະຊະ ເອົາເກີດຕໍ່ນະ ເຈັບແຂນ ແຂນຂະລຸຍທຸກຄົນເອີຍ. ອັນນີ້ຄືຫວານຈອດໄດ໋ ລາວມັດແຂນນີ້ ຫວານຈອດເນາະ. ໄມ້ລົ້ມບໍ່? ລົ້ມທຸກຄົນເອີຍ ລົ້ມໄດ້ເຈັບແຂນແລ້ວເນາະ. ບາດນີ້ຄ້າງໄຟແລ້ວກໍມາພັນມາເດ້ທຸກຄົນເອີຍ. ວິທີຮັກສາແຖວຊົນນະບົດເຮົາວ່າຊະ ກໍຄືເວລາເຈັບແຂນ ແຂນຂະລຸຍນະ ແຂນພິກເນາະ ລົ້ມແລ້ວກໍເອົາຫວານຈອດ ເຂົາເອີ້ນຫວານຈອດໂຕນີ້ ມັນຊິເປັນໃບຍາວໆ ແລ້ວກໍມາລົນໄຟ ແລ້ວກໍມາຄຽນນະ ທີ່ບ່ອນມັນເຈັບຫັ້ນນະທຸກຄົນເດີ. ເອົາ ເປາະໄວ້ຫຳ ໄປກ່ອນທຸກຄົນເດີ. ມາເດີ ນີ້ ອັນນີ້ຄືຊິເປັນເຄືອໝາກນ້ຳນະທຸກຄົນເດີ. ກໍເລີ່ມໄດ້ກິນແລ້ວແຫຼະບັດນີ້ນະ. ນີ້ເລີ່ມຊິໄດ້ກິນແລ້ວນະ ເພາະວ່ານີ້ມັນເປັນເຄືອ ເຫັນແຕ່ດົນແລ້ວນະ ແຕ່ຍາມແລ້ງພຸ້ນທຸກຄົນເອີຍ. ຄືຊິໃຫຍ່ນຳບໍ່ທັນທຸກຄົນ ບໍ່ເຫັນໝາກມັນວ່າຊັ້ນ. ຕ້ອງເຫັນຜູ້ສາວເຕັມເຮືອນ. ຕາກໂດກະມຸນ ຮະ ເຮັດຫຍັງຢູ່ນີ້? ໄປໃສໃນຂີ້ອົງຂີ້ໂຄຍກະດອກ ຮະ? ສາວຫຼາຍ ເຮັດຫຍັງ ຕຳໝ່ຽງບໍ່? ແກງໜໍ່ໄມ້. ອັນນັ້ນລູກສາວ ລູກສາວເຈົ້າບໍ່? ຫຼານກິນບໍ່ຂະໜົມນີ້? ອ້າວ ແມ່ນຫຍັງຄວາມມາເລີຍ ກິນບໍ່ຂະໜົມນີ້? ກິນ ກິນແລ້ວ ຂໍອະນຸຍາດຂຶ້ນເຮືອນນີ້ເດີ. ເດີ ຕະລຸຕະນະ. ເອົາ ຂະໜົມ ເອົາ ເອົາ ຕະອິດ ກ້ອນໄມ້ອີກກີ້ ກ້ອນ ບໍ່ແມ່ນ ຫຼານ ຫຼານ. ເອົາ ເອົາ ເອົາເດ້ ເອົາ ເອົາ ໃນໃສໜໍ່ໄມ້ ໃຫ້ແກງໃຫ້ເບິ່ງແດ່ ຢ້ານກິນນຳບໍ່? ບໍ່ຢ້ານ ບໍ່ຢ້ານນະຄັບ. ໃສມາຈັກນະ ມາຮອດໃສລະ? ຕົ້ມໄດ້ທັນທີ ເຫັນຈັກແວບໆຢູ່ ມື້ນີ້ຕົ້ມລະ. ແລ້ວໃສລະມຸງຕົ້ມ? ຢູ່ໃນພີ້ອີກ. ໂອ້ ເຈົ້າຄົນໄປຫາໜໍ່ໄມ້ຫຍັງ? ມາເອົາດູ ຕະອິດດູ ນີ້ໆໆ ອັນກໍ ກໍນາວ. ໂອ້ຍ ຢ້ານ ພຽງຢ້ານ ຢ້ານກ້ອງ ມາເອົາໂລດ. ອໍ ໄດ້ໜໍ່ໄມ້ ໜໍ່ໄມ້ຫຍັງ ໜໍ່ໄມ້ຮະ? ໜໍ່ໄມ້ລ້ຽງນ້ອງ. ປູກເອງນີ້ເນາະ. ເຮັດກິນຫັ້ນເດ້. ໄດ້ຍອດຫຍັງອັນນີ້ເຂົາເອີ້ນ? ຍອດບັກອຶ ແກງໃສ່ໜໍ່ໄມ້. ຈັກຊິແລ່ນໄປເຮັດຫຍັງເດ້ ພວກສາວນ້ອຍ. ເອົາ ຂໍອະນຸຍາດເບິ່ງແດ່ ເບິ່ງນີ້ເດີ ບໍ່ຮ້າຍແຕ່ວ່າເບິ່ງ. ຮະ ຜົວຄືນີ້ເອີຍ ຜົວ ເບິ່ງ ເບິ່ງ ເບິ່ງແດ່ ຂໍອະນຸຍາດເບິ່ງແດ່. ນີ້ເດ້ ໂອ້ຍ ໄປໃສອີກລະ? ໂອ້ຍ ຈັ່ງຊິແລ່ນໄປໃນໃສ? ໜໍ່ໄມ້ນີ້ຊິແກງໃສ່ຍອດບັກອຶນີ້. ຊື່ແນວໃດຫະ? ຊື່ແນວໃດເຈົ້າ? ຊື່ນາງແກດ ນາງແກດ ກໍຄືແກດນີ້ນ້ອຍເດ້ທຸກຄົນເດ້ ນາງນ້ອຍ ແຕ່ພາສາຊົນເຜົ່າແກດ ໝ່ອມແກດເນາະ ແບບນີ້ເນາະ ຄືນາງນ້ອຍເດ້. ເພິ່ນເຂົ້າໂຮງຮຽນບໍ່? ບໍ່ ບໍ່ໄດ້ເຂົ້າ. ອອກແລ້ວ ອອກແຕ່ດົນແລ້ວບໍ່? ມັກຜູ້ບ່າວແລ້ວບໍ່ຕອນນີ້? ຮະ? ມັກແລ້ວຜູ້ບ່າວ ຍັງ ຜູ້ບ່າວຢອກແລ້ວບໍ່? ຍັງ ມີແຕ່ຢອກຜູ້ບ່າວ. ສາວແກດທຸກຄົນເດ້. ໂອ້ ຜູ້ສາວເຫັນຫຼາຍຢູ່ເດ້ ປົບເຂົ້າໃນຜູ້ກໍມີທຸກຄົນເດ້. ໂອ້ຍ ບໍ່ໄດ້ຜົວແລ້ວເປັນແບບນີ້. ເອົ້າ ໄດ້ຜົວແລ້ວບໍ່? ເດືອນນະຍັງ ຊິເປັນຜູ້ສາວໝົດ. ໂອເຄ ມີແຕ່ສາວຜູ້ດຽວອັນນີ້ຫັ້ນ ບຸ ຫຼານບໍ່? ຢ່າວ່າລູກ. ເຈົ້າເອົາຫຼານວ່າຊະເດ້ ລາວກໍຈີກເປັນເດ້ທຸກຄົນ ໃນພິທີແກງ ຈິກ ອັນນີ້ເຂົາເອີ້ນວ່າຈິກໃຫຍ່ມັນອອກເນາະ. ໄປລະ ອົດບໍ່ໄດ້. ໂອ້ ວຸ່ນໆຢູ່ທຸກຄົນເອີຍ. ກະມັນຕະນາວເນາະ. ໂອ້ຍ ບໍ່ເບິ່ງຍິງເລີຍ ນີ້ໃສ່ອັນນີ້. ໂອ້ ແກງແລ້ວ ນ້ຳກໍບໍ່ໄດ້ໃສ່ຊ້ຳ. ໂອ້ ພີ່ທຸກຄົນເອີຍ. ອໍ ແກງໜໍ່ໄມ້ໄດ້ນະ ໄປຊັກເຫັນແຕ່ຫຼັງຫັ້ນນະ. ໂອ້ ເພິ່ນແກງໜໍ່ໄມ້ ເອົາ ຂໍອະນຸຍາດເບິ່ງແດ່. ພີ່ ໂອ້ ເປັນຕາແຊບແທ້ ບັກໃຫຍ່ໜຶ່ງ. ພີ່ຍັງອັນນີ້ ຄືປີຫຼັງມາ ຊື່ແນວໃດກໍ? ຊື່ລາ ປີໜ້າມາເບິ່ງດູຫາ ຮອດປີລະ. ໂອ້ຍ ຂີ້ຫຼາຍ ຂີ້ຫຼາຍໄດ໋ ງາມໆໜຶ່ງ ຂີ້ຫຼາຍ. ໂອ້ ຜູ້ບ່າວໂທຫາແຫຼະ ສາວລາ ໂທດເລີຍ ພີ່ ເພິ່ນແກງໜໍ່ໄມ້ໄດ໋. ເອົາ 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 ເຕ ອັນນີ້ຫຼານ ອັນນີ້ຫຼານກໍຕາຂຽວຢູ່ ຢ້ານທຸກຄົນເລີຍ. ໂອ້ຍ ມາຫຼານ ມາຫຼານຢູ່ ກໍບໍ່? ກໍ ກໍຕານະ ເອີຍ ອ້າວ ເຈົ້າບໍ່ເຫັນຢ້ານເນາະ? ໝ່ອມແກດ ໝ່ອມແກດຫຼືແກດ? ແກດຊື່ໆເນາະ. ອ່ະເດ້ທຸກຄົນເດ້ ພໍໄດ້ເບິ່ງລາວນີ້ລະ ເດືອນນະປົບພຸ້ນລະ. ອັນນີ້ລາວຈີກ ຈີກແລ້ວຊິແກງໃສ່ໜໍ່ໄມ້ທຸກຄົນເດ້. ອັນນີ້ຍອດບັກອຶ ໂອ້ຍ ຍອດບັກອຶ ອຶນີ້ໄປເອົາໄກບໍ່? ບໍ່ ປິດ ໄປເອົາໄກບໍ່ນາງແກດ? ບໍ່ ໃກ້ໆໜຶ່ງ. ປູກໃນສວນ ກໍແຕ່ແຄວຕະເຕີງ ແຕ່ແຄວຕະເຕີງລ້ຽວ. ບໍ່ເປັນເວົ້າລາວທຸກຄົນເດ້ ກໍຄືໝູ່ບ້ານນີ້ເປັນຊົນເຜົ່າເດ້ທຸກຄົນ ຊົນເຜົ່າບຣູວ່າຊັ້ນນະ. ນີ້ ບໍ່ເປັນເວົ້າລາວທຸກຄົນ ເວົ້າບຣູກໍເບິ່ນ. ຕະເຕີງບຣູກໍເບິ່ນ. ໂອ້ ມື້ນີ້ຜູ້ສາວໂຮມກັນເນາະ ມື້ນີ້ເນາະ. ມາໂຮມກັນບ່ອນດຽວນີ້ທຸກຄົນ. ບໍ່ແມ່ນເຮືອນຫຼັງດຽວບໍ່? ບໍ່ແມ່ນ ຄົນລະເຮືອນ. ມາໂຮມກັນບ່ອນນີ້. ເຈົ້າໄດ້ໃຊ້ໄດ້ຜົວແລ້ວບໍ່ ຫຼືຍັງ? ເອົາແລ້ວ ຮະ? ຖາມຄືນໄດ້ບໍ່ນີ້? ຍັງ ຍັງບໍ່ໄດ້ວ່າຊະ. ຢ້ານວ່າໄດ້ຜົວແລ້ວຍັງບໍ່ໄດ້ລູກ. ເບິ່ງຜູ້ສາວນີ້ປິບໂປ້ປິບໂປ້ແກງໜໍ່ໄມ້. ເຈົ້າຢູ່ນະ ເຈົ້າບໍ່ຮອດ. ນີ້ເດ້ ຈັກອາຍພຽງ. ເອົາເດ້ທຸກຄົນ ລາວອອກມາປະມານຕະຕະນະເນາະ. ລາວລະອາຍ ຢູ່ບໍ່ໄດ້ທຸກຄົນເອີຍ. ເປາະເຈີລາວວ່າ ລະອາຍເນາະ. ອານາງ ເຕີໂດ ນີ້ທຸກຄົນນີ້ ຜູ້ສາວໂຮມກັນແບບນີ້ແຫຼະທຸກຄົນເອີຍ. ຕະຈາໂລດ ເນາະ. ເອົາເດ້ທຸກຄົນ ລະອາຍກ້ອງ ບໍ່ຢາກເຂົ້າກ້ອງທຸກຄົນເອີຍ. ຢ້ານເຫັນເອງເນາະ. ເຫັນກໍເຫັນແຫຼະເນາະ ງາມປານນີ້ເນາະ. ມີແຕ່ຜູ້ງາມໆທຸກຄົນເອີຍ. ຈົນດຳ ດຳ ໂອ້ຍ ບໍ່ໄດ້ດຳແລ້ວຊ່ຳນີ້ ພໍດີແລ້ວຊ່ຳນີ້ ພໍດີເນາະ ຊ່ຳນີ້ເນາະ ບໍ່ດຳປານໃດ. ບໍ່ໄດ້ໄປຫາປາບໍ່? ໂດນເປົາ ລົງມາຖ່າຍຮູບເກືອ ຖ່າຍຮູບເກືອ ຖ່າຍແລ້ວ. ໂທດ ເອົາ ໄປກ່ອນເດີ ບັດນີ້ເດີ. ໂດຍ. ໃສ່ອອກມາ ບັດນີ້ອອກມາໝົດບັດນີ້. ເອົາ ໄປ.